ກະເບິ່ງເຂົາເຈົ້າກໍຍັງອັນນັ້ນກັນຢູ່ເດ້ ເຂົາເຈົ້າກໍຍັງປຶກສາກັນຢູ່ກັບການຈັດຕັ້ງບ້ານເຂົານະ. ອໍ ເພາະວ່າ ໂດຍ ໂດຍ ຮອດຄະນະຈຸມນຸມເຮົາ. ໂດຍ ໂດຍ ໂດຍ. ເພາະວ່າຄັນວ່າບໍ່ຟັງຄວາມກັບບ້ານນີ້ ເຂົາກໍຊິບໍ່ຮັບ ເຂົາຊິໃຫ້ກັບບ້ານເກົ່າ. ໂອ້ ເນາະ ກະຊິບອກສອນ ແລະກະໃຫ້ໂອກາດອີກຈັກເທື່ອໜຶ່ງແຫຼະ ຄັນວ່າຍັງບໍ່ຟັງຄວາມແຫຼະ ຈັ່ງສົ່ງກັບບໍ່ເນາະ? ແມ່ນ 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 ກະຊິໄດ້ສັ່ງສອນລາວກ່ອນ ຊິໄດ້ຕັກເຕືອນລາວກ່ອນ. ແມ່ນ ແມ່ນ ອ້າຍ ແມ່ນ ເພາະວ່າຄືທີ່ຜ່ານມາກະ ການຈັດຕັ້ງບ້ານບໍ່ໄດ້ຮັບຮູ້ນຳເດ້ເນາະ. ແມ່ນ. ອັນນີ້ການຈັດຕັ້ງ ຫຼືວ່າເຈົ້າໜ້າທີ່ຮັບຮູ້ ແລ້ວກະຕັກເຕືອນເປັນຄັ້ງແລກ ຄັນວ່າຍັງມີຄັ້ງສອງ ກະຈັ່ງສົ່ງເມືອຊະ ເຮົາວ່າເນາະ. ມັນກະຊິໄປແບບນັ້ນແຫຼະ ຄັນຕາມມັນກະດີ. ໂດຍ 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 ເພາະວ່າ ສ່ຳໃດສ່ຳໜຶ່ງກະຊິສົ່ງລາວເມືອໂລດ ກະບໍ່ວ່າ ແຕ່ວ່າເຮົາກະຕ້ອງສັ່ງສອນເບິ່ງພຶດຕິກຳລາວອີກ. ແມ່ນ ແມ່ນ ເບິ່ງເຫດຜົນກ່ອນວ່າມັນໜັກສ່ຳໃດເນາະ ອ້າຍເນາະ. ເພາະວ່າຄັນສ່ຳນີ້ມັນກະອົບຮົມສັ່ງສອນກັນເບິ່ງກ່ອນ ຈັກຄັ້ງຈັກໃດເນາະ ເຮົາວ່ານະ. ສັ່ງສອນ ເຮັດບົດບັນທຶກກັບລາວກ່ອນ. ແມ່ນ ແມ່ນ ອ້າຍ ແມ່ນ ແມ່ນ. ເອົາ ມັນຄວາມໝາຍວ່າລາວເຫັນວັດຖຸສິ່ງຂອງທີ່ວ່າເຂົາຊ່ວຍເຫຼືອລາວ ແລ້ວລາວໃຊ້ຈ່າຍແບບຟຸມເຟືອຍຫັ້ນນະ. ໂອ້ ໂດຍ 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 ໂຕທີ່ວ່າມັນເປັນບັນຫານະເນາະ. ແມ່ນ ແມ່ນ ບັນຫາຂອງມັນກະຊິເທົ່ານັ້ນແຫຼະ. ກະມີແຕ່ຄືອ້າຍເວົ້າຫັ້ນແຫຼະ ອ້າຍຖືກແລ້ວ ເຮັດບົດບັນທຶກ ແລ້ວກະຄັນວ່າຍັງມີຄັ້ງຕໍ່ໄປ ແລ້ວກະສົ່ງລາວກັບບ້ານ ບ້ານລາວ ບ້ານເກີດລາວເທົ່ານັ້ນແຫຼະ. ກັບມານາທອງແຫຼະ. ໂດຍ ແລ້ວກະສົ່ງມອບຄືນແລ້ວ ສ່ວນນ້ອງບໍ່ເຂົ້າໃຈນຳເລື່ອງດິນ. ຖ່າຍເລີຍ. ອ້າວ ທຸກຄົນເອີຍເນາະ ກາບທັກທາຍສະບາຍດີພີ່ນ້ອງ ສະບາຍດີ ແລ້ວກໍສະຫວັດດີ. ເອົ້າ ລືມທາງໄດ້ ໄປທາງໃດວະ? ຊື່ນີ້ແຫຼະເນາະ ເນາະ ເຈ້ເນາະ ແມ່ນ ເພາະວ່າເຮົາແຍກຂຶ້ນນີ້ເດ້. ຮະ? ລ້ຽວຊ້າຍ ຊື່ໄປກໍຕົງເລີຍກໍໄດ້ ຕູ້ຊິດ ນີ້ກໍໄດ້ເນາະ ນີ້ກໍລ້ຽວຂວາອອກເນາະ. ເອົາ ທັກທາຍສະບາຍດີເດີທຸກຄົນເດີ ທຸກທ່ານ ພໍ່ແມ່ພີ່ນ້ອງທີ່ຕິດຕາມເບິ່ງຊົມຄລິບຢູ່ ນະຕອນນີ້ເນາະ ພາລະກິດເນາະ ສົ່ງໂຕອາເບີຍກັບບ້ານ ຖືວ່າສຳເລັດເສັດສິ້ນລົງໄປ ພີ່ນ້ອງເອີຍເນາະ. ອອກທາງນັ້ນບໍ່ບາດນີ້? ອອກທາງໃຫຍ່ລ້ຽວລົງພຸ້ນເນາະ. ທາງໃດເຮີ້ຍ? ຫຶ? ທາງໃດບາດນີ້? ໂອ້ ພຸ້ນແລ້ວ ລ້ຽວຂວາ. ຖືວ່າຈົບລົງໄປພີ່ນ້ອງເອີຍ ຈົບລົງໄປດ້ວຍດີແຫຼະໄປ ສຳລັບເຮົາເນາະ ສຳລັບຕຸສິດ ແລະກະບ່າວນ້ອຍ. ຄືວ່າແຫຼະ ເຮົາມາໃນຈຸດປະສົງທີ່ບໍ່ໄດ້ມາຫາເລື່ອງຫັ້ນນະພີ່ນ້ອງ ບໍ່ໄດ້ມາຫາເລື່ອງກັບໃຜ ກັບບ່າວພອນບໍ ຫຼືວ່າກັບຄົນໃນບ້ານນີ້ ຫຼືວ່າກັບການຈັດຕັ້ງເນາະ. ແຄ່ວ່າມາສົ່ງອາເບີຍ ແຄ່ນັ້ນຈົບ. ແລ້ວກະເພິ່ນໃຫ້ຢືນຟັງ ເຮົາກະຢືນຟັງເນາະ. ດຽວຊິເລົ່າສູ່ຟັງພີ່ນ້ອງ ໃນການຢືນຟັງນີ້ ຈັບໃຈຄວາມໄດ້ຫຼາຍຢ່າງຢູ່ເນາະ. ກະເປັນທາງບ່າວພອນ ຄືຂ້ອຍເວົ້າແຫຼະ ບ່າວພອນກັບອາເບີຍນະເປັນຄູ່ກໍລະນີກັບຄົນໃນບ້ານເນາະ ບ່າວນ້ອຍເນາະ. ໂດຍ. ແລະ ທີແລກນະເພິ່ນຢາກໃຫ້ເຮົານະເຂົ້າໄປຟັງຢູ່ໃນ ມັນອຶດອັດມັນຮ້ອນ ຟັງຢູ່ນອກກໍໄດ້ເນາະ ຢູ່ຮົ່ມໄມ້ຮົ່ມຫຍັງຕົວເດັ່ນເນາະ. ໂດຍ. ລົມກັນແບບຄົນແບບວ່າ ມັນບໍ່ເຖິງຂັ້ນເລື່ອງໃຫຍ່ຫຍັງຫຼາຍຮຸນແຮງຫັ້ນນະພີ່ນ້ອງ. ແມ່ນ. ກໍເລີຍວ່າ ໂອເຄ ໃນບ້ານເພິ່ນກະເອີ້ນມາຟັງ ເອີ້ນມາ ເພິ່ນກໍເວົ້າອີ່ຫຍັງສູ່ຟັງຫຼາຍໆຢ່າງ ແຕ່ຈັບໃຈຄວາມໄດ້ຄືເພິ່ນກໍບອກວ່າຕ້ອງສະເໜີມາແຫຼະ ເລື່ອງຫຍັງ ເພິ່ນກໍບໍ່ໄດ້ຮູ້. ໂດຍ. ເພິ່ນວ່າເລື່ອງຫຍັງ ບັດນີ້ບ່າວພອນກໍໄດ້ສະເໜີເລື່ອງຍັດອີ່ຫຍັງຫັ້ນແຫຼະ ແຕ່ຂ້ອຍກໍຟັງເທົ່າທີ່ພໍ່ບ້ານເພິ່ນເວົ້າວ່າ ມັນກໍບໍ່ໄດ້ເຖິງຂັ້ນວ່າເປັນເລື່ອງທີ່ວ່າຮຸນແຮງ ຫຼືວ່າງັດ ຖາມວ່າຜິດບໍ່? ກໍຜິດ ແຕ່ວ່າມັນກໍງັດຊື່ໆ ຊີ້ນະ ໃນບ້ານເວົ້ານະເນາະ. ແຕ່ມາຟັງແລ້ວນີ້ ບໍ່ແມ່ນວ່າຄົນຈຳນວນຫຼາຍທີ່ແບບວ່າບໍ່ຢາກໃຫ້ອາເບີຍຢູ່ຫັ້ນນະ ບ່າວນ້ອຍ. ບ່າວນ້ອຍ ຄິດວ່າຈັ່ງໃດຊະ ບ່າວນ້ອຍ? ຮະ ຄືວ່າມີປະມານຈັກຄົນບໍ່ນ້ອຍ ທີ່ມານະ? ເຈັດແປດຄົນເນາະ. ບໍ່ຫຼາຍ ປະມານແປດເກົ້າຄົນນີ້ແຫຼະ. ຮະ? ປະມານແປດເກົ້າຄົນ. ລວມທັງຢູທູບເບີໄດ໋ອັນນະ ແມ່ນບໍ່? ໂອ້ ສະເພາະອັນໃນ ສະເພາະຊາວບ້ານນະ ສະເພາະຊາວບ້ານປະມານ ຜູ້ຍິງ ຜູ້ຍິງບໍ່ ປະມານຫ້າຫົກຄົນນີ້ນະ ຜູ້ຍິງ. ແມ່ນ ປະມານຊ່ຳນັ້ນ ປະມານນີ້ແຫຼະ ທີ່ວ່າລວມໂຕກັນ ທີ່ຢາກເອົາເລື່ອງເອົາເບີຍ. ໂດຍ. ແຕ່ວ່າຕຸສິດຄິດວ່າການຈັດຕັ້ງບ້ານໃນບ້ານເພິ່ນ ເພິ່ນມີວິທີແກ້ ເພາະວ່າຕຸສິດໄດ້ລົມກັບ ສ່ຳວ່າຄົນຮູ້ຈັກເນາະ ໂດຍ ຕຸເດັ່ນເນາະ. ແມ່ນ ມາບັດຮູ້ຈັກຊ້ຳ ຄົນຮູ້ຈັກກັນຊ້ຳ ເພິ່ນຢູ່ເມືອງຊົນ ເພິ່ນຖືວ່າເພິ່ນນີ້ມີຕຳແໜ່ງທີ່ໃຫຍ່ກວ່ານາຍບ້ານ. ໂດຍ. ເພິ່ນເປັນອີ່ຫຍັງເກາະ? ຕາແສງ. ຕາແສງ. ໂດຍ. ຖືວ່າເຂດແຖວນີ້ແຫຼະ ບໍ່ແມ່ນ 16 ໝູ່ບ້ານບໍ່ເພິ່ນຄຸມນະ? ແມ່ນ 16 ໝູ່ບ້ານ. ໂດຍ ແມ່ນລະ. ເພິ່ນກໍໄດ້ໂອ້ໄດ້ລົມກັນກັບຕຸສິດ ໂດຍ ແລກປ່ຽນຄວາມຮູ້ກັນ ແລ້ວກໍຄົນທີ່ເພິ່ນຮູ້ຈັກອີກບຸກຄົນໜຶ່ງເນາະ ຄືສ່ຽວຕຸສິດ ບ້ານດຽວກັບເພິ່ນ ເພາະວ່າຮຽນຢູ່ຫວຽດນາມນຳກັນກັບຕຸສິດ ຕອນໄປຮຽນຢູ່ໂຮງຮຽນຢູ່ຫວຽດ. ໂດຍ. ຮຽນນຳກັນ 5 ປີ ກໍເປັນຄົນບ້ານເພິ່ນ ເພິ່ນກໍເລີຍ ໂອ້ ກໍເລີຍແລກເຟສແລກລາຍກັນ ແລ້ວກໍຮູ້ຈັກກັນ ລົມກັນສອງສາມບາດສາມຄວາມ ເພິ່ນກໍໃຫ້ຕຸສິດກັບ. ໂດຍ. ເພິ່ນວ່າເຈົ້າບໍ່ກ່ຽວ ເຈົ້າກັບໂລດ ແນ່. ໂດຍ. ກໍຕຸສິດເວົ້າຢູ່ ຕຸສິດບໍ່ກ່ຽວກັບບ່າວນ້ອຍນີ້ ບໍ່ຢາກໃຫ້ກັບ ອັນນີ້ຊິເລົ່າສູ່ຟັງ. ອັນຜູ້ບໍ່ຢາກໃຫ້ກັບນັ້ນບໍ່ແມ່ນໄດ້ພໍ່ບ້ານ. ໂດຍ. ແລ້ວກໍບໍ່ແມ່ນໄດ້ ອັນນັ້ນ ອ້າຍອັນນັ້ນຕາແສງນະ ເປັນອັນຊາວບ້ານຜູ້ຍິງນັ້ນ. ໂດຍ. ອາດຊິເປັນອັນທີ່ອາເບີຍຕິດໜີ້ຫັ້ນຕິເນາະ. ເນາະ ໜ້າຈະແມ່ນ. ລາວວ່າກັບໂລດ ເຈົ້າບໍ່ກ່ຽວ ຂ້ອຍກໍເລີຍຍ່າງໄປບອກນາຍບ້ານ ບອກອາເບີຍ ບອກເຂົາ ທ້າວພອນ ທ້າວຫຍັງແຫຼະເນາະ ບ່າວພອນແຫຼະ ວ່າຂ້ອຍກັບໄດ໋ ຂ້ອຍບໍ່ກ່ຽວເດ້ເນາະ ຂ້ອຍກັບເດີ ເພາະວ່າຕອນນີ້ນະ ອັນນະ ຜົວຂອງນ້ອງມະນາວນະຖ້າຂ້ອຍຢູ່. ເລື່ອງຂອງເລື່ອງນັ້ນ ຂ້ອຍກໍຊິກັບ ຂ້ອຍເວົ້ານະ ໂອ້ຍ ກັບບໍ່ໄດ້ໄດ໋ ກັບບໍ່ໄດ້. ອັນນີ້ຕຸສິດກໍເຈັບຫົວ ກັບບໍ່ໄດ້ ກັບບໍ່ໄດ້ ຕຸສິດກໍເອົາ ເລີຍອ້າຍອັນນັ້ນວ່າ ໂອ້ຍ ບໍ່ກ່ຽວວ່າ. ໂດຍ. ອ້າຍອັນນັ້ນ ລາວທີ່ລາວເປັນຜູ້ໃຫຍ່ຢູ່ນີ້ນະ ລາວວ່າກັບບໍ່ໄດ້ ອັນກັບໂລດ ເຈົ້າບໍ່ກ່ຽວ ກັບບໍ່ກ່ຽວໄດ້ ເຂົາຄາວຽກວ່າຊັ້ນເດ້. ເພິ່ນກໍຊິປ່ອຍຊິເຈົ້າລົມກັນໄປ. ທາງຕຸສິດກັບບ່າວນ້ອຍກັບຕຸເດັ່ນ ແລ້ວກໍເມຍລາວກໍເລີຍໄປບອກອາເບີຍ ແລ້ວກໍກັບເນາະ. ກໍປະມານນີ້ເລື່ອງລາວ ກໍຕອນນີ້ຍັງເຄຍກັນຢູ່ ແຕ່ວ່າເຮົາບໍ່ໄດ້ຖ່າຍຄລິບເນາະ. ເຮົາໃຫ້ກຽດເຊິ່ງກັນແລະກັນໃນການເຄຍບັນຫາກັນ ເພາະວ່າຄັນຊິໄປຖ່າຍ ຊິໄປຈັບກ້ອງ ກໍຄືວ່າໂພດຫັ້ນນະ. ໂດຍ. ຄືວ່າໃຫ້ເຂົາເຄຍກັນຊະ. ແຕ່ວ່າຂ້ອຍເຮັດໜ້າທີ່ຂ້ອຍຈົບຊ່ຳນີ້ ຄືໂຕໃດທີ່ຂ້ອຍ ເຫດການທີ່ຂ້ອຍຈັບຈຸດໄດ້ ກໍຄືວ່າ ສ່ວນທີ່ອາເບີຍໄປງັດ ແລະ ບ່າວພອນບໍ່ຢູ່ນີ້ ອາເບີຍຜິດ ຂ້ອຍໃຫ້ອາເບີຍຂໍໂທດ ຄືທຸກຄົນເຫັນໃນຄລິບເນາະ ລູກຜູ້ຊາຍກ້າເຮັດ ກ້າຮັບ ກ້າຂໍໂທດ ແຄ່ນັ້ນຈົບ. ສ່ວນເລື່ອງອື່ນຂ້ອຍກໍບໍ່ຈັກນຳເນາະ. ປະມານນີ້ ມີຫຍັງເພີ່ມເຕີມບໍ່ ຕຸເດັ່ນ? ຮະ? ບໍ່ມີ ຂ້ອຍບໍ່ຮູ້ເລີຍເລື່ອງ ບ່າວນ້ອຍ ບ່າວນ້ອຍເດ້ຊະ? ບໍ່ມີກັນ ບ່າວນ້ອຍ ມີແຕ່ ຄັກແລ້ວ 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 ຄັກບໍ່? ໂດຍ ໂດຍ. ເຫັນດີເນາະ ເຫັນດີ ເຫັນດີ. ແຕ່ຍັງອີກເລື່ອງໜຶ່ງທີ່ເພີ່ມເຕີມເດ້ ທີ່ອ້າຍນັ້ນເວົ້ານັ້ນ ທີ່ອ້າຍນັ້ນເວົ້າ ທີ່ວ່າລາວເປັນຫົວໜ້າໃຫຍ່ຢູ່ນີ້ນະ ຫົວໜ້າຕາແສງຫັ້ນນະ. ໂດຍ ໂດຍ ໂດຍ. ທີ່ວ່າໃຫຍ່ກວ່າພໍ່ບ້ານອີກ ພີ່ນ້ອງ ເພິ່ນໄດ້ຢືນລົມກັບຕຸສິດກັບຕຸເດັ່ນນີ້ ມັນເປັນແນວນີ້ເລື່ອງລາວນະ ກໍຊິວ່າຢູທູບເບີທີ່ວ່າຊ່ອຍອາເບີຍທີແລກ ຈັ່ງຈະໃຫ້ເຮົາອັນມາຮັບຮອງເອົາຫັ້ນນະ. ໂດຍ ໂດຍ ໂດຍ. ຄືວ່າອັນຕອນອັນ ຊ່ອຍບໍ່? ເພິ່ນໂທມາບອກທາງການຈັດຕັ້ງວ່າ ຢູທູບເບີຊິເອົາອາເບີຍມາສົ່ງວ່າຊັ້ນເດ້. ໂດຍ. ແລ້ວຈັກເພິ່ນຊິລົມອີ່ຫຍັງກັນຕື່ມ ຂ້ອຍບໍ່ຮູ້. ແຕ່ອ້າຍອັນນັ້ນຄືຊິແມ່ນລາວກໍຄົນມີຄວາມຮູ້ ຄົນມີຄວາມຮູ້ ການຄິດການອ່ານເນາະ. ໂດຍ. ຫຼືວ່າການສັງເກດ ເພິ່ນກໍມາຖາມຕຸສິດ ລົມກັນ ລົມກັນ ມັນເປັນມາຈັ່ງໃດ ລາວກໍເຂົ້າໃຈ ແລ້ວກໍລາວກໍອະທິບາຍວ່າ ຕອນທີ່ມາຊ່ອຍນັ້ນເປັນຈັ່ງໃດ ຕຸເດັ່ນ ຕອນທີ່ຢູທູບເບີກຸ່ມນີ້ມາຊ່ອຍອາເບີຍນະ? ຕອນທີ່ມາຊ່ອຍບໍ? ແມ່ນ. ເພິ່ນບໍ່ໄດ້ແຈ້ງທາງນີ້ເລີຍຫວາ? ບໍ່ ເພິ່ນບໍ່ໄດ້ແຈ້ງທາງເມືອງ. ເພິ່ນບໍ່ໄດ້ແຈ້ງທາງນີ້ເລີຍ. ເພິ່ນບໍ່ໄດ້ແຈ້ງທາງນີ້ໄດ໋ ບ່າວນ້ອຍ. ແມ່ນ. ບ່າວນ້ອຍຢູ່ນຳບໍ່ ຕອນຂ້ອຍລົມກັບເພິ່ນ? ບໍ່ໄດ້ຢູ່ ຍັງບໍ່ທັນມາ. ຮ້ານບ່າວບົວ. ຢູ່ຮ້ານບ່າວບົວເນາະ. ໂດຍ. ມີແຕ່ຂ້ອຍນີ້ຢືນລົມເນາະ. ໂດຍ. ແມ່ນວ່າບໍ່ໄດ້ແຈ້ງໃຫ້ໃຜຮູ້ນຳ. ແມ່ນ. ເວົ້າງ່າຍໆ ບໍ່ໄດ້ແຈ້ງໃຫ້ທາງການຈັດຕັ້ງຮູ້ເດີ. ໂດຍ. ເວົ້າແບບຊີ້ຊະ ແລະ ຫາກະຊິມາຮູ້ບໍ່? ຫາກະຊິມາຮູ້. ມີບໍ່ສັນຍານ. ຖ້າທີ່ອັນອ້າຍອັນນີ້ເວົ້າ. ໂດຍ. ອ້າຍອັນນີ້ເວົ້ານະເນາະ. ແມ່ນໆ. ເລື່ອງລາວມັນເປັນແນວນີ້ພີ່ນ້ອງເອີຍ ເລື່ອງລາວມັນເປັນແນວນີ້. ຫ້ວຍ ບໍ່ໃຫ້ຂ້ອຍເມືອໄດ້ ຂ້ອຍກໍເວົ້າແລ້ວເນາະ ຂ້ອຍຟ້າວໄດ໋ ຂ້ອຍບໍ່ໄດ້ແມ່ນວ່າຊິມາອັນເສຍເວລາ ເວລາແຕ່ລະຄົນມັນບໍ່ຄືກັນໄດ໋. ໂດຍ. ຂ້ອຍຟ້າວໄປຟ້າວມາເດ້ວ່າ ເມືອບໍ່ໄດ້ໄດ໋ ເມືອບໍ່ໄດ້. ໂອ້ຍ ເຈັບຫົວເລີຍເນາະ. ຖືວ່າຂ້ອຍຄິດວ່າອາເບີຍນີ້ຍັງໄດ້ຢູ່ຄືເກົ່າ ຍັງໄດ້ຢູ່ຄືເກົ່າ ຄິດວ່ານະ. ໂດຍ. ເພາະວ່າໄດ້ຍິນພໍ່ບ້ານເພິ່ນເວົ້າວ່າ ອີສັງ ເພາະວ່າສ່ຳງັດຫ້ອງ ຖາມວ່າຜິດບໍ່ ຜິດຢູ່ ແຕ່ວ່າມັນກໍບໍ່ໄດ້ຜິດແບບຮຸນແຮງ ເຖິງຂັ້ນຊິໄລ່ໜີອອກຈາກໝູ່ບ້ານ. ຄິດວ່າໄດ້ຍິນແບບນີ້ເດ້ ຂ້ອຍໄດ້ຍິນ ໂດຍ ເພາະວ່າເຮົາກໍຢືນຟັງແບບຫ່າງໆເນາະ ໂຕເດັ່ນເນາະ. ໂດຍ ໂດຍ ແມ່ນ. ແບບວ່າໃຫ້ເຂົາເຄຍກັນ ຄັນວ່າເຮົາຊິເຂົ້າໄປນັ່ງຖຽງນັ່ງເວົ້າ ມັນກໍເກີນໄປ ເຮົາບໍ່ກ່ຽວຫັ້ນນະເນາະ. ແມ່ນ. ໃຫ້ເຂົາເຄຍກັນ ຄົນສອງຄົນນະຊິຮູ້ເອງວ່າອັນໃດເປັນອັນໃດ ຜິດຖືກຍ້ອນຫຍັງເນາະ. ແມ່ນ ຜິດຖືກ ບັນຫາຫຍັງ ແມ່ນ ມີບັນຫາຫຍັງກັນ ແມ່ນ ເຂົາເຈົ້າຮູ້ກັນເອງ. ແມ່ນ ລະຫວ່າງບ່າວພອນກັບອາເບີຍເນາະ. ໂດຍ. ແລ້ວຂ້ອຍກໍບໍ່ໄດ້ພ້ອມໃຜ ໃຫ້ເຂົາເຄຍກັນຫຍັງວະເນາະ. ໂດຍ. ໃຫ້ເຂົາເຄຍກັນ ແລະ ເລື່ອງງານຫ້ອງເພິ່ນຫັ້ນແຫຼະ ກໍມີເລື່ອງໜຶ່ງ ເລື່ອງເອົາເມຍນີ້ ເອົາເມຍນີ້ ບ່າວນ້ອຍພໍຊິຮູ້ເລື່ອງລາວບໍ່ໃນອາເບີຍເອົາເມຍນີ້? ບໍ່ຮູ້ໃດ໋ ບໍ່ນ້ອຍກໍໄດ້. ເພາະວ່າຄືໄດ້ຍິນພໍ່ບ້ານວ່າ ເລື່ອງເອົາເມຍນີ້ ແບບວ່າບໍ່ໄດ້ບອກ ແບບວ່າອີຫຍັງ ປະເດັນແບບບໍ່ໄດ້ບອກອັນບ້ານເມືອງຫັ້ນນະ ເຈົ້າໂຄດລຸງຕາບໍ ຫຼືວ່າແບບວ່າເອົາແລ້ວຢູ່ນຳກັນເລີຍອີຫຍັງຊີ້ບໍ. ແລ້ວເພິ່ນວ່າມັນຜິດບ້ານ ຜິດບ້ານຜິດເມືອງ ຜິດຮີດຜິດຄອງບໍ ເພິ່ນວ່ານະ. ເນາະ. ເພິ່ນກໍເວົ້າໂຕນີ້ມາແຕ່ຈັກ ອັນນີ້ກໍບໍ່ໄດ້ຢູ່ຟັງນຳ. ພີ່ນ້ອງເອີຍເນາະ ຮອດຕອນນີ້ແຫຼະ ຮອດຕອນນີ້ກໍເລີຍ ອັນຜົວນ້ອງມະນາວກໍໂທມາບາດນີ້ ໂທນຳຢູ່ ກໍເລີຍຕ້ອງຟ້າວອອກມາ ວ່າຊັ້ນຊະເນາະ. ເລື່ອງຂອງເລື່ອງມັນເປັນແບບນີ້ເດີ ສະຫຼຸບແບບນີ້. ດຽວພຸ້ນແຫຼະ ບັດເມືອເຈີຜົວນ້ອງບັກນາວພຸ້ນແຫຼະ ຈັ່ງວ່າກັນໃໝ່. ໂດຍ. ເອົາ ຂັບລົດກ່ອນພີ່ນ້ອງເອີຍເນາະ. ພາລະກິດກໍຄືວ່າຈົບແລ້ວເນາະ. ຈົບແລ້ວ. ເດີນທາງກັບບ້ານແລ້ວບາດນີ້. ແມ່ນໆ. ໂດຍ. ທາງກັບພຸ້ນນະເນາະ. ໂອ້ຍ ທາງເປັນຈັ່ງໃດ ຍາກບໍ່? ກະໂອເຄຢູ່ ບໍ່ປານໃດ ໄປບໍ່ມາຢູ່ເນາະ. ແມ່ນໆ ໄດ້ຢູ່. ຊ່ວງບໍ່ນ້ອຍມາຊ່ວງນັ້ນນະ ປາໂຕ ຄ່ອຍໄປເດ້ນີ້ ທາງເປັນຂຸມ. ຮາໂລ ອ້າຍ. ໂດຍ ຂໍໂທດຫຼາຍໆ ກີ້ນີ້ມັນບໍ່ມີສັນຍານອ້າຍ. ຢ່າວ່າຊັ້ນວ່າຊີ້ເດີ ລົບກວນເວລາອ້າຍໜ້ອຍໜຶ່ງ ໂທຖາມອີກກ່ອນອ້າຍ. ແລະບັດນີ້ນີ້ ທ້າວອາເບີຍນີ້ ຊິໄດ້ກັບເມືອບ້ານນາທອງກ່ອນບໍ່ອ້າຍ? ກະເບິ່ງເຂົາເຈົ້າກໍຍັງອັນນັ້ນກັນຢູ່ເດ້ ເຂົາເຈົ້າກໍຍັງອັນປຶກສາກັນຢູ່ ກັບອັນການຈັດຕັ້ງບ້ານເຂົານະ. ອໍ ເພາະວ່າ ໂດຍ ໂດຍ ຮອດຄະນະຈຸມນຸມເຮົາ. ໂດຍ ໂດຍ ໂດຍ. ເພາະວ່າຄັນວ່າບໍ່ຟັງຄວາມກັບບ້ານນີ້ ເຂົາກໍຊິບໍ່ຮັບ ເຂົາຊິໃຫ້ກັບບ້ານເກົ່າ. ໂອ້ ເນາະ ກະຊິບໍ່ບອກສອນ ແລະກະໃຫ້ໂອກາດອີກຈັກເທື່ອໜຶ່ງແຫຼະ ຄັນວ່າຍັງບໍ່ຟັງຄວາມແຫຼະ ຈັ່ງສົ່ງກັບບໍ່ເນາະ? ແມ່ນໆໆ ກະຊິໄດ້ສັ່ງສອນລາວກ່ອນ ຊິໄດ້ຕັກເຕືອນລາວກ່ອນ. ແມ່ນໆ ອ້າຍ ແມ່ນ ເພາະວ່າຄືທີ່ຜ່ານມາກະ ການຈັດຕັ້ງບ້ານບໍ່ໄດ້ຮັບຮູ້ນຳເດ້ເນາະ. ແມ່ນ. ອັນນີ້ການຈັດຕັ້ງ ຫຼືວ່າເຈົ້າໜ້າທີ່ຮັບຮູ້ ແລ້ວກະຕັກເຕືອນເປັນຄັ້ງແລກ ຄັນວ່າຍັງມີຄັ້ງສອງກະຈັ່ງສົ່ງເມືອຊະ ເຮົາວ່າເນາະ. ມັນກະຊິໄປແບບນັ້ນແຫຼະ ຄັນຕາມມັນກະດີ. ໂດຍ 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 ເພາະວ່າ ສ່ຳໃດສ່ຳໜຶ່ງກະຊິອັນສົ່ງລາວເມືອໂລດກະບໍ່ວ່າ ແຕ່ວ່າເຮົາກໍຕ້ອງສັ່ງສອນເບິ່ງພຶດຕິກຳລາວອີກ. ແມ່ນ ແມ່ນ ເບິ່ງເຫດຜົນກ່ອນວ່າມັນໜັກສ່ຳໃດເນາະອ້າຍເນາະ. ເພາະວ່າຄັນສ່ຳນີ້ມັນກະອົບຮົມສັ່ງສອນກັນເບິ່ງກ່ອນ ຈັກຄັ້ງຈັກໃດເນາະ ເຮົາວ່ານະ. ສັ່ງສອນ ເຮັດບົດບັນທຶກກັບລາວກ່ອນ. ແມ່ນໆ ອ້າຍ ແມ່ນໆ. ລາວ ມັນຄວາມໝາຍວ່າລາວເຫັນວັດຖຸສິ່ງຂອງທີ່ວ່າເຂົາຊ່ວຍເຫຼືອລາວ ແລ້ວລາວໃຊ້ຈ່າຍແບບຟຸມເຟືອຍຫັ້ນນະ. ໂອ້ ໂດຍ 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 ໂຕທີ່ວ່າມັນເປັນບັນຫານະເນາະ. ແມ່ນໆ ບັນຫາຂອງມັນກໍ ຊິເທົ່ານັ້ນແຫຼະ. ກະມີແຕ່ຄືອ້າຍເວົ້າຫັ້ນແຫຼະ ອ້າຍຖືກແລ້ວ ເຮັດບົດບັນທຶກ ແລ້ວກະຄັນວ່າຍັງມີຄັ້ງຕໍ່ໄປ ແລ້ວກະສົ່ງລາວກັບບ້ານ ບ້ານລາວ ບ້ານເກີດລາວເທົ່ານັ້ນແຫຼະ. ເອີ ກັບມານາທອງຫັ້ນແຫຼະ. ໂດຍ ແລ້ວກະສົ່ງມອບຄືນແລ້ວ ສ່ວນນ້ອງບໍ່ເຂົ້າໃຈນຳເລື່ອງດິນກັບເຮືອນນີ້ນະອ້າຍ ອັນດິນນະນະ ມັນແບບໃດອ້າຍ? ດິນນະກະເຂົາມາຊື້ຢູ່ພີ້ນະ ແມ່ນພວກຢູທູບເບີນີ້ມາຊື້ໃຫ້ຢູ່ພີ້. ມາຊື້ໃຫ້ແລ້ວ ເອີ ມາຊື້ໃຫ້ ແລ້ວກະເຮັດເຮືອນເຮັດຊານໃຫ້ ອັນຕົ້ນນີ້ເບື້ອງຕົ້ນມັນ ເຮົາກໍຍັງບໍ່ເຂົ້າໃຈວ່າ ເຂົາໄດ້ອັນລົມກັບບ້ານກັບອີ່ສັງແລ້ວບໍ່ຫັ້ນນະ. ອໍ ເລື່ອງດິນນັ້ນ ບາດນີ້ບ່ອນດິນນະ ມັນຂຶ້ນຢູ່ກັບບ່ອນອ້າຍຢູ່ບໍ່? ແມ່ນໆ ຂຶ້ນກັບຕັງຫວາຍ. ນີ້ ຂຶ້ນກັບຕັງຫວາຍ ແຕ່ພວກອ້າຍບັດບໍ່ໄດ້ຮັບຮູ້ນຳບໍ່? ແມ່ນ ຍັງບໍ່ໄດ້ຮັບຮູ້ ເຂົາບອກກັນ ເຂົາກໍບໍ່ໄດ້ປະກາດມາອີ່ສັງຫັ້ນນະ ໃນເບື້ອງຕົ້ນນະ. ເອົາແລ້ວ ດິນຊື້ຂາຍນີ້ບ້ານນີ້ຮູ້. ອໍ ເອີ ເອົາ ຂຶ້ນກັບບ້ານເນາະ ຮູ້. ແມ່ນໆ ຂຶ້ນກັບບ້ານ. ໂອ້ ສຳພໍແນ່ ຈັ່ງ ອ້າຍຈັ່ງວ່າ ຄັນວ່າບໍ່ຟັງຄວາມ ຈັ່ງກະ ເຮົາກະສາມາດສົ່ງກັບບ້ານເກົ່າລາວໄດ້ ແຕ່ວ່າພຽງແຕ່ວ່າທີ່ຜ່ານມາເຈົ້າບໍ່ໄດ້ຮັບຮູ້ນຳເນາະ ໃນການທີ່ລາວມາຢູ່ນະ. ບໍ່ຕິຊຸມເຈົ້າ ອັນນີ້ເຮົາບໍ່ຕິຊຸມເຈົ້າດອກ ອັນນີ້. ແລະ ຈັກໜ້ອຍມາເດ້ ດຽວຄຳໃຕ້ອັນນັ້ນລະອຽດນີ້. ໂດຍ ມີຫຍັງອ້າຍກະບອກສອນ ແລ້ວກະເບິ່ງເອົາເພິ່ນແດ່ຈັກບາດ ຄັນວ່າບໍ່ຄັກບໍ່ແນ່ແລ້ວຈັ່ງສົ່ງກັບອ້າຍເອີຍ. ເອີ ມັນກະຊິແນວນັ້ນແຫຼະ ຂັ້ນຕອນຂອງມັນ. ໂດຍ ເອົາ ຄວາມໝາຍວ່າ ຄືອັນພວກຢູທູບເບີນີ້ເຂົາຊ່ວຍໝົດຄວາມສາມາດຂອງເຂົາ ແລ້ວເຂົາໄປຊ່ວຍຫັ້ນນະ. ໂດຍ ກະມອບໃຫ້ການຈັດຕັ້ງເນາະ. ເອີ ເອົານີ້ ລາຍລະອຽດນີ້ຖາມເພິ່ນຜູ້ນີ້ ເອົາ ຖາມເພິ່ນຜູ້ນີ້ເດີ. ໂດຍ ຖາມເບິ່ງເພິ່ນເດ້. ໂດຍ ໂຕ ດາວສັນຍາທີ່ເຂົາມາຊື້ໃນເບື້ອງຕົ້ນຫັ້ນນະ. ໂດຍ ສະບາຍດີອ້າຍ. ສະບາຍເນາະ. ອັນ ການທີ່ວ່າຕອນຊື້ດິນຊື້ຫຍັງນີ້ກໍເປັນຊື່ຂອງທ້າວອາເບີຍເບິດເລີຍບໍ່ເນາະ? ດິນນີ້ຈັ່ງວ່າເດີ ເພາະວ່າທາງນີ້ກໍບໍ່ໄດ້ເຂົ້າໄປຮ່ວມນຳຫັ້ນນະ ຕອນເຂົ້າມາເຂົາກໍບໍ່ໄດ້ແຈ້ງຫັ້ນນະເຈົ້າ. ໂອ້ ແຕ່ວ່າກຳມະສິດໃນດິນຕອນນັ້ນນະ ມັນຂຶ້ນກັບຊຸເຈົ້າບໍ່? ຂຶ້ນກັບບ້ານຕັງຫວາຍ. ຖືກກັບບ້ານຕັງຫວາຍໂຄກ. ໂອ້ ແຕ່ວ່າໝູ່ບ້ານນັ້ນນະຂຶ້ນກັບຊຸເຈົ້າ? ເອີ ຂຶ້ນກັບຊຸມ ແມ່ນນະ. ແມ່ນ. ແຕ່ວ່າດິນພັດຂຶ້ນກັບບ້ານຕັງຫວາຍ. ແມ່ນ. ເອົ້າ ຈຸດມັນຫຼາຍບ້ານຮ່ວມເຂົ້າກັນເຈົ້າ. ໂອ້ ມັນຫຼາຍບ້ານຮ່ວມເຂົ້າກັນ. ແມ່ນ ມັນຈັກມາແຕ່ ກໍໄດ້ ແຕ່ເຂົ້າສຳມະໂນຄົວບ້ານນາທອງກໍໄດ້. ໂອ້ ແຕ່ວ່າບັດນີ້ນີ້ ແຕ່ວ່າແມ່ນຫຍັງກໍຕາມເນາະ ຄັນວ່າແນວໃດກໍຊື່ຄືຊິເປັນຊື່ລາວຫັ້ນແຫຼະເນາະ ຊື່ທີ່ດິນນະເນາະ ອ້າຍເນາະ. ຄືຊິແມ່ນອອກດອກ ຄັນວ່າ. ໂດຍ ໂອ້ ແຕ່ວ່າໃນຄະນະການຈັດຕັ້ງ ຜູ້ຫຼັກຜູ້ໃຫຍ່ໃນເຖົ້າແກ່ໃນໂຮມນີ້ແມ່ນ ຊຸມເຈົ້າຍັງບໍ່ໄດ້ຮັບຮູ້ ຫາກະຊິມາຮູ້ຄາມີເລື່ອງມີລາວກັນນີ້ເນາະ. ມັນກໍມາຮູ້ເລື່ອງນີ້ແຫຼະ ມີເລື່ອງນີ້ແຫຼະ. ໂອ້ ເຈົ້າ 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 ຫັ້ນເດເນາະ. ບໍ່ຮູ້ວ່າມັນເປັນແນວໃດຫັ້ນນະ. ເຈົ້າ ເຈົ້າ ຂ້ອຍກໍວ່າຢູ່ວ່າ ຂ້ອຍວ່າຂ້ອຍລົມກັບຜູ້ໃຫຍ່ວ່າ ການຈັດຕັ້ງເພິ່ນ ໂອ້ຍ ເພິ່ນບໍ່ປະລະເລີຍນະ ຄັນເພິ່ນຮູ້ເລື່ອງນະ ຂ້ອຍບອກເພິ່ນຢູ່ ຜູ້ຢູ່ຕ່າງປະເທດຫັ້ນນະອ້າຍ. ເອີ ແມ່ນ. ເພາະຂ້ອຍກໍວ່າເພິ່ນບໍ່ປະດອກ ເພິ່ນມີວິທີແກ້ໄຂ. ຈັ່ງໃດກໍຝາກຊຸມອ້າຍແດ່ເດີ ມີຫຍັງກະ ດຽວເຮົາຊິໂທຖາມ ເຮົາຂັບລົດເມືອຢູ່. ອັນນັ້ນຖາມຄືນເດ້. ໂດຍ ໂດຍ. ອັນໝໍເບີຍນີ້ ເລື່ອງມັນເປັນແນວໃດ ຈັ່ງວ່າມັນຈັ່ງດັງ ອັນນີ້ລາວນີ້ຊັ້ນ. ຊຸມເຈົ້າກໍບໍ່ຮູ້ເລີຍບໍ່ດຽວນີ້? ບໍ່ ຍັງບໍ່ໄດ້ຮູ້. ເອົາ ໂອ້ ສະແດງວ່າມັນກໍບໍ່ໄດ້ມີໃຜບອກຊຸມອ້າຍອີ່ຫຼີເນາະ. ແມ່ນ. ກໍຄືວ່າເພິ່ນບໍ່ມີພໍ່ມີແມ່ ແລ້ວນອນຢູ່ກົກໄມ້ບໍ່ ຫຼືວ່າຈັ່ງໃດນີ້ແຫຼະອ້າຍເອີຍ? ຄວາມໝາຍວ່າມັນດັງຄືດຽວນີ້ຫັ້ນນະ ຄວາມໝາຍວ່າມັນ ອັນຕອນນັ້ນຮູ້ແລ້ວນະ. ອັນນີ້ນະ ຄືອັນເລື່ອງໄປງັດຕູບງັດກະຕ໊ອບກັນ ຄືຄວາມໝາຍນັ້ນ ຜູ້ໃຫຍ່ສ້າງເຮືອນໃຫ້ແລ້ວໃນດິນມັນນະເດ້ອ້າຍ ດິນໃນເຮືອນມັນນະ. ເອີ ແຕ່ວ່າຢູທູບເບີນີ້ແຫຼະໄປປຸກກະຕ໊ອບ ແລະໄປພັກເຊົາຢູ່ໃນບໍລິເວນເຮືອນມັນຫັ້ນ ເຮືອນທ້າວອາເບີຍຫັ້ນ. ເອີ ແລະລາວແບບວ່າລາວພັດອັນດິນລາວແຫຼະມັນແຄບ ລາວວ່ານະ ລາວແຫຼະບໍ່ຢາກໃຫ້ປຸກ ຢາກໃຫ້ຢູ່ນຳກັນເລີຍ ມັນເປັນເຮືອນສອງຊັ້ນຫັ້ນນະ. ແລະບ ບອກນີ້ບອກຫຼາຍເທື່ອແລ້ວແຫຼະ ທາງຢູທູບກໍບໍ່ຍ້າຍອອກ ເພິ່ນກໍເລີຍງັດເອງຊີ້ນະ ຄວາມໝາຍກໍເລີຍຈັ່ງຜິດກັນນະນະ. ຈັ່ງຜິດກັນ. ນີ້ແຫຼະ ນີ້ແຫຼະ ໂຕນີ້ແຫຼະ ໂຕບໍ່ຮູ້ວ່າ ຄືວ່າທາງຢູທູບເບີກໍວ່າຢາກຢຸດຊ່ວຍເຫຼືອລາວຫັ້ນນະ. ຢາກມອບໃຫ້ເພິ່ນຕັ້ງມື້ນີ້ຫັ້ນນະ. ເພິ່ນບໍ່ໄດ້ເລົ່າສູ່ຟັງບໍ່ ໂຕຜິດກັນນີ້? ບໍ່ ບໍ່. ຜິດກັນຍ້ອນອັນນີ້ແລ້ວ. ມີແຕ່ວ່າມັນໄປຫາລັກເຄື່ອງ ງັດ ໄປຫາລັກເປັດລັກໄກ່ເຂົາວ່າຊີ້ນະ. ແລ້ວມີຫຼັກຖານຢູ່ບໍ່ ບາດນີ້ ເຫັນຢູ່ບໍ່ວ່າມັນລັກຂອງເຂົາ? ບໍ່ໄດ້ ບໍ່ອ້າຍ. ເຂົາກໍຊິເຫັນແລ້ວ ເຂົາຈັ່ງວ່າມາເບີຍ ມາເບີຍ ໃຜກໍດີ. ໃຜກໍເວົ້າເນາະ ຫາກ ຜູ້ໃດກໍເວົ້າບາດນີ້ເນາະ. ໄປຫາຕິດໜີ້ກິນຢູ່ຮ້ານນັ້ນຮ້ານນີ້ນະ. ອັນນີ້ ອັນໂຕຕິດໜີ້ນີ້ມັນຍອມຮັບ ໂຕຕິດໜີ້ນີ້ມັນເວົ້ານະ ມັນຍອມຮັບໂຕນີ້ນະ ແຕ່ອັນໂຕອັນໄປຫາລັກນີ້ບໍ່ໄດ້ລັກ ມັນເວົ້ານະ ມັນກໍຢືນຢັນໄດ້ ເຮົາກໍຈັກຊິຟັງທາງໃດເຮົານະ. ເພາະວ່າມັນ ຄັນວ່າໂຈນມັນກໍບໍ່ຍອມຮັບເນາະ ຄັນບໍ່ໄດ້ອີ່ຫຼີລາວ ແຕ່ເຮົາກໍເຫັນ ເຮົາເຫັນເປັນໂຕວ່າ ຄັນບໍ່ຄາຕີນຄາມືເນາະ ວ່າຊັ້ນຊະ. ມີແຕ່ຈອບເບິ່ງຫັ້ນແຫຼະອ້າຍ ຄັນວ່າມັນຊົ່ວອີ່ຫຼີກະ ມັນຫາກຊິເຫັນດອກ ຈອບແລ້ວກໍປະຕິບັດຕາມກົດລະບຽບບ້ານເມືອງຫັ້ນແຫຼະ. ໂດຍ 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 ຂອບມົກຂອບໃຈອ້າຍຫຼາຍໆເດີອ້າຍເດີ. ໂດຍ ໂດຍ ມີແຕ່ວ່າຄັນມາທາງພີ້ ທາງເຊໂນກໍໂທຫານ້ອງເດີ. ໂດຍ ໂດຍ ຮັກແພງກັນອ້າຍ ຂອບໃຈ ຂອບມົກຂອບໃຈອ້າຍ. ເປັນແນວນີ້ເນາະ. ໂອ້ ທາງຫຼັງກໍຖືກ້ອງ. ເລື່ອງລາວເນາະ ເລື່ອງລາວນີ້ສະຫຼຸບແລ້ວນີ້ ໃນດິນ ໃນບ່ອນຢູ່ຕອນນັ້ນນະ ຫຼາຍບ້ານລວມກັນ ແລະມັນຊິເປັນ ອາດຊິເປັນແບບວ່າຫຼາຍພໍ່ບ້ານເນາະ ໂຕເດັ່ນ. ໂດຍ. ແບບບ້ານເຮົາຕະກີ້ຫັ້ນນະ. ແບບບ້ານນ້ອຍກໍຂຶ້ນກັບບ້ານໃຫຍ່ຊີ້ນະ ບ້ານໂຄກນ້ອຍໂຄກໃຫຍ່ຫັ້ນນະ. ໂດຍ. ແຕ່ຟັງເພິ່ນເວົ້ານີ້ ເພິ່ນຊິໃຫ້ໂອກາດອາເບີຍກ່ອນເທື່ອໜຶ່ງ ອົບຮົມສັ່ງສອນ ຄືເວົ້າຫັ້ນແຫຼະ. ການຈັດຕັ້ງບໍ່ມີດອກວ່າຊິໄລ່ເມືອໂລດເນາະ ເພາະວ່າເພິ່ນກໍຫາຄຳຮູ້ນຳ ແລ້ວກໍມີແຕ່ທາງຂາວພອນນະໄປແຈ້ງ. ອັນນີ້ຂໍອະນຸຍາດເອີ່ຍຊື່ ເພາະວ່າເພິ່ນເວົ້າເນາະ ມີແຕ່ທາງຢູທູບເບີ ເວົ້າງ່າຍໆຊະ ໄປແຈ້ງວ່າອາເບີຍຊັ້ນຊີ້ແຫຼະ ເພິ່ນຊິສົ່ງມອບຄືນ ຄືຄວາມໝາຍ. ບາດນີ້ຕັ້ງແຕ່ອາເບີຍມາຢູ່ນັ້ນ ບໍ່ມີໃຜແຈ້ງເພິ່ນເລີຍ ເພິ່ນເວົ້ານະ ເພິ່ນກໍບໍ່ຮູ້ຈັກ ເພິ່ນເວົ້ານະ ມາຢູ່ແບບໃດລະເພິ່ນກໍບໍ່ຮູ້ ຈົນທ້າວມີເລື່ອງກັນບາດນີ້ ເລື່ອງຂອງເລື່ອງ ແຕ່ເພິ່ນກໍຍັງລວມກັນຢູ່ດຽວນີ້ນະ. ວ່າຊິສົ່ງເມືອບ້ານເກົ່າບໍ່ ຫຼືວ່າຊິໃຫ້ຢູ່ບ່ອນເກົ່າ. ແຕ່ຟັງເພິ່ນເວົ້າ ເພິ່ນກະແກ້ໄຂໃຫ້ເຮົາຢູ່ເດ້ເນາະ. ໂດຍ. ແກ້ໄຂໃຫ້ອາເບີຍຫັ້ນນະ ບໍ່ແມ່ນເອົາເຮົາ ແກ້ໄຂໃຫ້ອາເບີຍວ່າອາດຊິອົບຮົມສັ່ງສອນເນາະ ເຮັດບົດບັນທຶກເນາະ ບົດບັນທຶກສາກ່ອນ ແລ້ວຈັ່ງວ່າກັນ ຄັນວ່າເປັນອີກ. ແຕ່ວ່າໃຫ້ໝັ້ນໃຈວ່າເລື່ອງດິນ ເລື່ອງດິນກັບເຮືອນ ຫຼືວ່າເລື່ອງດິນເນາະ ຖ້າເປັນຊື່ອາເບີຍນີ້ແມ່ນ ເພິ່ນກໍຍັງເວົ້າຄືຂ້ອຍ ເຫັນບໍ່ ໃນໂຮມເພິ່ນນີ້ ກໍຍັງເປັນຊື່ອາເບີຍຄືເກົ່າ ຕໍ່ໃຫ້ລາວຢູ່ໃສກໍຕາມເນາະ. ປະມານນີ້ແຫຼະພີ່ນ້ອງ ຄລິບນີ້ຍັງບໍ່ຈົບ ບ່າວນ້ອຍເອີຍ ຍັງບໍ່ຈົບ ຍັງບໍ່ຈົບ. ໂດຍ. ຍັງຍາວຢູ່ ເນາະ. ເພິ່ນກໍໃຫ້ຄວາມຮ່ວມມືເນາະ ເພິ່ນກໍບໍ່ຖິ້ມບໍ່ປະໄດ໋ ທາງເຈົ້າໜ້າທີ່ເພິ່ນກໍໄດ້ ນາຍບ້ານກໍໄດ້. ໂດຍ ໂດຍ. ເດີນທາງ ຊິຈົບຄລິບບໍ່? ຕອນຕໍ່ໄປອີກ ພີ່ນ້ອງເອີຍເນາະ. ປະມານນີ້ເດີທຸກຄົນເດີ.